ດ້ດັ່ງນີ້. ໜຶ່ງ ກະຕໍ້ຫວາຍ ແມ່ນຕາຮັກ ໄຊຊະນະເລີດ ໄດ້ທີໜຶ່ງ ໄດ້ຮັບຂັນລາງວັນໜຶ່ງໜ່ວຍ ພ້ອມເງິນສົດ 1 ລ້ານກີບ. ສອງ ບານສົ່ງຍິງ ໄດ້ທີສາມຮ່ວມ ໄດ້ຮັບເງິນລາງວັນ 400,000 ກີບ. ຕໍ່ກັບໄຊຊະນະທີ່ຍາດມາໄດ້ນັ້ນ ແມ່ນຍ້ອນຄະນະພັກຄະນະກອງບັນຊາການຂອງພວກເຮົາ ໄດ້ເອົາໃຈໃສ່ຊີ້ນຳຢ່າງໃກ້ຊິດຕິດແທດ. ອີກສ່ວນໜຶ່ງ ແມ່ນໄດ້ມາຈາກການອຸປະຖຳຄ້ຳຊູການປະກອບສ່ວນທາງດ້ານວັດຖຸປັດໄຈຂອງຜູ້ປະກອບການ, ຫ້າງຮ້ານ ແລະ ບັນດາບໍລິສັດພາຍໃນເມືອງ. ນອກນັ້ນ, ກອງບັນຊາການ ບກສ ເມືອງມະຫາໄຊ ຍັງໄດ້ເປີດ ແພງ ບັນດາທ່ານແຂກ ນາຍ ແລະ ພົນຕຳຫຼວດທີ່ນັບຖືຮັກແພງທັງຫຼາຍ ທີ່ມາຮ່ວມໃນງານມື້ນີ້. ທາງທ່ານດຳເພິ່ນຊິໄດ້ມອບເບຍໃຫ້ທາງຄະນະພັກຄະນະກອງເນາະ ຈຳນວນສອງແກັດ ພ້ອມເງິນຈຳນວນ 500,000 ເນາະ. ເອົາ ຮຽນເຊີນທາງຄະນະພັກຄະນະກອງເນາະ ອອກມາໜ້າເວທີເນາະ ພ້ອມດ້ວຍທາງທ່ານດຳເນາະ ມາມອບເນາະ. ເຮົາພ້ອມຄະນະເນາະ ຄະນະທ່ານຫົວໜ້າແກ້ວພ້ອມເນາະ ຮຽນເຊີນ. ເຈົ້າ ເຈົ້າ. ສອງທ່ານເນາະ ໃຊ້ລະຊ່າງພາບ. ກໍຂໍຂອບໃຈທັງຄະນະພັກຄະນະກອງນະ ເສດພິເສດກໍໄດ້ ຂໍຂອບອົກຂອບໃຈທັງທ່ານດຳເນາະ ທີ່ໄດ້ປະກອບສ່ວນເປັນເບຍ ແລ້ວກໍພ້ອມເງິນຈຳນວນ 500,000 ເຂົ້າໃນງານສ້າງສັນສາມັກຄີໃນມື້ນີ້ເນາະ. ຂໍໃຫ້ທ່ານຈົ່ງມີແຕ່ຄວາມສຸກຄວາມຈະເລີນ ສຸຂະພາບເຂັ້ມແຂງແຂງແຮງ ຕະຫຼອດປີຕະຫຼອດໄປ. ເຈົ້າ. ເຫຼືອອີກຫຼາຍເພງບໍ່ໄດ້ປ່ອຍອີກຢູ່. ຖືວ່າເປັນຄົນເອງວ່າຊັ້ນເນາະ. ໄປໃສລະ ຄືບໍ່ເຫັນລະ? ເບິດໄປແລ້ວບໍ? ເມືອລະ ໄປຮ່ວມງານນຳເມຍລະ. ໂອ້ຍ ຍັງບໍ? ກໍໄດ້ວ່າລອຍໄປຫາເມຍລະ ບໍ່ເຫັນເມຍດົນລະ. ຍັງບໍ່ທັນໄດ້ໄປເດີ. ເອົາມາແລ້ວບໍ່ ມືຄີບອດນີ້ ມາແລ້ວບໍ່? ມືຄີບອດກໍມາເດີ ຈັກໜ່ອຍນັກດົນຕີພ້ອມ. ກໍຂໍອະນຸຍາດເດີ ຂໍອະນຸຍາດບາດຄຳບັນດາແຂກບັນດາທ່ານ. ກະມື້ນີ້ກໍເປັນສົ່ງທ້າຍປີເກົ່າປີໃໝ່ລາວເດີ ເພິ່ນວ່າເດີ. ກໍຂໍຂອບອົກຂອບໃຈທັງຄະນະພັກນີ້ ຄະນະບັນຊາເດີ ພິເສດສຸດທັງນັກສຶກສາມື້ນີ້ກໍໄດ້ມາຮ່ວມເພິ່ນວ່າເດີ. ກະຊິໃຫ້ບັນດາແຂກບັນດາທ່ານ ຮັບຟັງຜົນງານສຽງເພງຈາກທາງທີມງານໄປກ່ອນເພິ່ນວ່າເນາະ ແລ້ວຈະເຂົ້າສູ່ບັນຍາກາດຄວາມມ່ວນຊື່ນ. ກະພິເສດສຸດທັງອັນນ້ອງຊາຍຈິນດາເຮົານີ້ແຫຼະນີ້ເນາະ ເພິ່ນວ່າ ທ່ານໄດ້ແຊມເດີ ກິລາເປຕັງປີນີ້. ມ່ວນຊື່ນໄດ້ແລ້ວ. ແຟນພັນธุ์ແທ້ເຮົາຢູ່ໃສ ມາເລີຍ ມາເລີຍ. ຄົນທີ່ຮັກກັນແທ້ຄືຄົນບໍ່ແຄອະດີດ. ອັນນີ້ຄືຜູ້ສາວເພິ່ນ. ເຈ້ນ້ອຍ ເຈ້ນ້ອຍ ມາແລ້ວ ມາແລ້ວ. ອ້າຍໃຈແຟນເຈົ້າອີ່ຫຼີ. ນີ້ເນາະ. ເດັກນ້ອຍ. ເພື່ອໃຫ້ເປັນສິລິມົງຄຸນ ສະແດງຄວາມຮູ້ບຸນຄຸນ ທາງກອງບັນຊາການ ປກສ ເມືອງຜາໄຊ ແມ່ນໄດ້ມີຂອງຂວັນກະຕ່າດອກໄມ້ ມອບໃຫ້ພະນັກງານອາວຸໂສ ອະດີດການນຳເນາະ ເພື່ອເປັນສິລິມົງຄຸນໃນງານປີໃໝ່ 2026 ນີ້ເນາະ. ຮູ້ຈັກສະຖານທີ່ເຮົາເນາະ ຢູ່ທາງໃດເນາະ ຂໍຮຽນເຊີນມາຈັດສະຖານທີ່ຢູ່ທາງມຸມຕູ້ອີກເດີເນາະ. ຊັ້ນຖືວ່າຕ້ອນຮັບການມອບກະຕ່າດອກໄມ້ດັ່ງກ່າວຂອງກອງບັນຊາການ ປກສ ເມືອງມະຫາໄຊເນາະ ກໍຖືເປັນກຽດຮຽນເຊີນ ໜຶ່ງ ທ່ານ ສຳລານ ພົມມະດີ, ສອງ ທ່ານ ໄຊຍະລາດ ສາຄອນວິວັດ, ສາມ ທ່ານ ວັນດີ ແກ້ວມະນີ, ສີ່ ທ່ານນາງ ນອກ ແມ່ເຖົ້ານອກເນາະ ຂໍຮຽນເຊີນປາກົດກາຍກາງເວທີ. ຂໍຮຽນເຊີນ ແຂງແຮງ ຊີ້ນຳນຳພາ ດາວລົງປະຊາສະເພາະຂອງເມືອງມະຫາໄຊໄທເຮົາໃຫ້ມີຄວາມເຂັ້ມແຂງເນາະ ຂໍຮຽນເຊີນເນາະ. ຂໍຂອບໃຈເນາະ ຖ່າຍຮູບພາບ. ອ້າວ ສ້າງພາບ ສ້າງພາບ ຖ່າຍຮູບພາບເພື່ອລະລຶກ ແລ້ວຝາກເຟສບຸກໄວ້ໃນປີໜ້າເນາະ. ໂອ້ຍ ລາວມັກໄປໄດ້ໄຂ່ໄດ້ ແລ້ວກໍກອງບັນຊາການ ປກສ ເມືອງມະຫາໄຊເພິ່ນວ່າ ຊິໄດ້ຈັດເນາະ ຕຸລຸງປະຖົມມະເລີກເພິ່ນວ່າ ຈັດເປັນກຽດໃຫ້ ເອົາທັງຄະນະພັກ ຄະນະບັນຊາ ກອງບັນຊາການ ປກສ ເມືອງມະຫາໄຊເນາະ. ເພິ່ນວ່າຂວັນໃຈຄູ່ຟ້ອນ ເພິ່ນວ່າເອົານ້ອງນາງສາວ ນ້ອງນາງສາວ ປກສ ເມືອງມະຫາໄຊເຮົານີ້ລະ ເປັນກຽດວົງສາມັກຄີໃຫ້ແດ່. ທັງທ່ານພັນຕີ ແກ້ວລະຄອນເອີຍ ຈົດໝາຍແດ່ ຜູ້ໃດເປັນຜູ້ໃດນີ້ ຮະ? ເອົາ ເຊີນ ເຊີນ ຜູ້ທີໜຶ່ງ ພັນລະຍາຂອງທາງທ່ານພັນໂທ ແກ້ວອຸດອນ ກອນວິໄລ, ຜູ້ທີສອງ ພັນລະຍາຂອງທາງທ່ານພັນໂທ ລອນ ນວນມະນີ, ຜູ້ທີສາມ ພັນລະຍາຂອງທາງທ່ານພັນໂທ ສຸກສະຫງວນ ຈັນທະລາດ ນີ້ມາແລ້ວບໍ່ ພັນລະຍາເນາະ? ຍັງບໍ່? ຍັງບໍ່ທັນໄດ້ມາເສຍເບຍເດີ ເພິ່ນວ່າເດີ. ໂອເຄ. ຜູ້ໃດບໍ່ເອົາເມຍມາເສຍເບຍເດີ ເພິ່ນວ່າເດີ. ໂອເຄ. ອີຕາໂຄສົກກໍຊິໄດ້ເສຍຄືກັນນັ້ນແຫຼະ ເມຍກໍບໍ່ມາຄືເກົ່າ. ເອົາ ເຊີນ ເຊີນ ຜູ້ທີໜຶ່ງ ນຳໜ້າພາທາງ ພັນລະຍາຂອງທ່ານພັນໂທ ແກ້ວອຸດອນ ກອນວິໄລ. ຜູ້ທີສອງ ພັນລະຍາຂອງທ່ານພັນໂທ ລອນ ນວນມະນີ ເປັນກຽດມາຮ່ວມສາມັກຄີ ພ້ອມດ້ວຍນ້ອງນາງສາວໄໝ ນ້ອງນາງສາວໄຂ ນ້ອງນາງສາວຄູນ ແລະກໍນ້ອງນາງສາວນາງເດີ. ແລະກໍພັນລະຍາຂອງທ່ານພັນໂທ ໄຊພອນ ນີ້ ອີຕາໂຄສົກຈົນໄດ້ສ່ອງເບິ່ງ ພັນລະຍາທ່ານພັນໂທ ໄຊມາ ຕາໂຄສົກເພິ່ນວ່າ ນາງໃດເພິ່ນວ່າ ນາງມະຫາໄຊ ບໍ່ແມ່ນນາງຜາແຄນເດີ. ອີຕາໂຄສົກຈື່ແຕ່ແນວນີ້ແຫຼະ. ເຊີນນ້ອງນາງສາວນາງ ແກ້ວເກີດມີ ແກ້ວເກີດມາບໍ່? ໂອ້ຍ ໄປບໍ່ທັນທີເທົ່າໃດ ຍັງຫຼົງແລ້ວ. ສອງ ສີ່ ຫົກ ເຈັດ ບາດນີ້ ເອົາເຊີນນຳໜ້າພາທາງຄະນະພັກ ຄະນະກອງບັນຊາການ ນຳໜ້າພາທາງທ່ານພັນໂທ ສຸກສະຫງວນ ຈັນທະລາດ ພ້ອມດ້ວຍຄະນະ ເປັນກຽດອີກເທື່ອໜຶ່ງ ພ້ອມດ້ວຍທາງທ່ານພັນ ໃນໂຕະໃນຕັ່ງຂອງເພິ່ນເອງເດີ ເປັນກຽດແນ່ໆ. ເອົາເຊີນ ເຊີນ. ເດີເນາະ ແຕ່ງອະນຸ ຫຼືວ່າຜູ້ຈັດຮອບລະບົບໃຫ້ແດ່ວ່າຊັ້ນເນາະ. ຊິໃຫ້ຈື່ເບິດລະຈື່ບໍ່ເບິດເດີ ໃນກອງບັນຊາການນີ້ກໍບໍ່ຈື່ຄືກັນວ່າຊັ້ນ. ດຽວຊິໄປຮັບຄົນປ່ວຍກ່ອນ. ໄປໃສລະ ສະຫາຍພົນສັກ?